ຂ່ໄກ່ເພິ່ນຕົ້ມ. ໂອ້ ຄັກຢູ່. 10 ພັນ. ໃນໝາກແຕງ. ບໍ່ໃຫ້. ປາດ ອ້າຍຜູ້ນີ້ຊິແມ່ນນ້ຳມັນເບິດ. ດຽວໃຫ້ຫຼານຊາຍ ໃຫ້ແດ່ ຄົນບໍ່ໄດ້ທາງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຄືຊິລົງໄປເມືອງກະລຶມ. ຈຸດປະສົງຂອງເຮົາກະຄືລົງໄປສ້ອມໂທລະສັບ. ໂທລະສັບຂອງເຮົາເນື່ອງຈາກມັນຕາຍເນາະ ຫຼືວ່າຖືກນ້ຳຝົນນີ້ແຫຼະ. ຕອນເຮົາໄປຫາໜໍ່ໄມ້ກັບເມຍ ແລ້ວກະນ້ຳຝົນເຂົ້າໄປໃນໜ້າຈໍ ກະມັນຊັອດກັນ. ພໍດີເຮົາມາຊາກຢູ່ເຮືອນປະມານ 2 ຫາ 3 ຊົ່ວໂມງນີ້ແຫຼະ ໄດ້ຖ່າຍແລ້ວກະມາຊາກ ພໍດີມັນຊັອດກັນເລີຍ. ເນື່ອງຈາກທີ່ວ່າດົນແລ້ວເຮົາບໍ່ໄດ້ປ່ອຍຄລິບ ຫຼືວ່າອັບໂຫຼດຄລິບ, ເນື່ອງຈາກສາເຫດນີ້ແຫຼະ ທີ່ວ່າເຮົາບໍ່ໄດ້ອັບໂຫຼດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ແລ້ວກະຄືເຮົາໄປເມືອງກະລຶມກະຄືສອງຄົນກັບລູກຊາຍບ່າວເປືອກ ຊຶ່ງກະຄືບ່າວຕ້ອມນີ້ແຫຼະ. ສ່ວນອັນນີ້ເຮົາອັດຄລິບກະຄືໂທລະສັບຂອງບ່າວຕ້ອມ. ຈັ່ງໃດກະທຸກຄົນຕິດຕາມເບິ່ງ ແລ້ວກະຢາກຂໍໃຫ້ອ້າຍທີ່ວ່າຊ່ວຍເຫຼືອໃຫ້ເຮົາເປັນເງິນສົດເນາະ ແລ້ວກະຢາກຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບໃຫ້ລ່ຳໃຫ້ລວຍ, ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ, ຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ. ແລ້ວກະທີ່ມີນ້ຳຈິດນ້ຳໃຈສວຍງາມ ຊ່ວຍເຫຼືອທາງຄອບຄົວພວກເຮົາ. ແລ້ວກະສຳລັບເງິນທີ່ຈຳນວນອ້າຍຊ່ວຍກະຄືເອົາໄປສ້ອມໂທລະສັບ ແລ້ວກະທີ່ເຫຼືອເຮົາກະມາຊື້ອາຫານການກິນຢູ່ເຮືອນນີ້ແຫຼະ ພີ່ນ້ອງເອີຍ. ກະຢາກຂໍຂອບອົກຂອບໃຈອ້າຍຫຼາຍໆ ທີ່ຊ່ວຍໃຫ້ທາງຄອບຄົວພວກເຮົາ ຊຶ່ງເຮົາກະບໍ່ມີຫຍັງຄຳຊິຕອບແທນ ມີແຕ່ຂໍຂອບອົກຂອບໃຈນີ້ແຫຼະ. ຈັ່ງໃດກະທຸກຄົນຕິດຕາມເບິ່ງການເດີນທາງຂອງເຮົາສອງຄົນ ວ່າມັນເປັນ ຍາກສຸດໆ ພໍ່ແມ່ພີ່ນ້ອງເອີຍ. ໂອ້ ກວ່າຈະໄດ້ສ້ອມໂທລະສັບ ຍາກເຫຼືອເກີນ ໄລຍະທາງ. ໄລຍະທາງໄປ ອອກມາຈາກບ້ານຕະຫຼອດເລີຍ ບໍ່ໄດ້ຖ່າຍ ມີແຕ່ຕອນເຮົາກັບ ຖ້າວ່າຝົນບໍ່ຕົກ ເຮົາກະຊິໄດ້ຖ່າຍພໍ່ແມ່ພີ່ນ້ອງເບິ່ງເສັ້ນທາງ. ອັນນີ້ຮອດເສັ້ນທາງຫຼວງແລ້ວ ຮອດເສັ້ນທາງທີ່ໄປນີ້ແຫຼະ ທີ່ມາຮອດເມືອງກະລຶມນີ້. ໂອ້ ບ້ານຝົນນີ້ຈົນໄປບໍ່ໄຫວ ຈົນວ່າເຮົາບໍ່ລົງໄປສ້ອມກະບໍ່ຈັກຊິເຮັດຄລິບເລີຍ ພໍ່ແມ່ພີ່ນ້ອງ. ອັນນີ້ກະດົນແລ້ວທີ່ບໍ່ໄດ້ລົງຄລິບ ຫຼືວ່າບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ໄປສອງຄົນກັບຫຼານຊາຍ ລູກຊາຍບ່າວເປືອກນີ້ແຫຼະ ໃຫ້ເພິ່ນເປັນຜູ້ຂັບ ຂີ່ທາງຫຼັງ. ໄລຍະທາງນີ້ ເສັ້ນທາງນີ້ຂະໜາດເຮົາບໍ່ຄ່ອຍເຫັນເລີຍ. ຊິຮອດໃນເມືອງຈັກໂມງ ຄືຊິໃຊ້ເວລາດົນເຕີບ. ບອກເລີຍໄລຍະທາງນີ້ມືດຄຶ້ມເລີຍ ເຕັມແຕ່ໝອກ. ອັນນີ້ເຮົາຖ່າຍໂທລະສັບບ່າວຕ້ອມເນາະ. ຕອນນີ້ເຮົາກະໄດ້ເງິນຜູ້ໃຫຍ່ໃຈບຸນຊ່ວຍ ເຮົາກະເລີຍໄປສ້ອມໂທລະສັບຂອງເຮົາເນາະ. ໄລຍະທາງເຮົາກໍມາຮອດຫ້ວຍນີ້ ຖ້າວ່າຕອນຊ່ວງລະດູຮ້ອນນີ້ອາດຈະບໍ່ມີນ້ຳບ່ອນນີ້ໜ້ອຍໜຶ່ງ. ເຮົາມາຈາກບ້ານນີ້ເປື້ອນຫຼາຍ ເພາະວ່າເສັ້ນທາງບ້ານເຮົານີ້ຍາກສຸດໆ ດິນມັນເຈາະມັນເຈື່ອນເລີຍ. ມີແຕ່ເຈີກັນໃນເມືອງກະລຶມເນາະ ເນາະ. ກະຮອດປະຕູໂຂງແລ້ວ. ຮອດເສັ້ນທາງຢາງທີ່ເຂົ້າເມືອງກະລຶມເນາະ ແຕ່ວ່າຝົນກະຍັງຕົກຄືເກົ່າ. ບ່ອນນີ້ເຂົາກຳລັງເປີດໃໝ່ໆ ປ້ຳນ້ຳມັນ ແຕ່ວ່າຍັງບໍ່ທັນເປີດ. ຕອນນີ້ເຮົາກໍມາຮອດເມືອງແລ້ວ ຮອດໃນຕະຫຼາດ ມີແຕ່ເຮົາຊິເລາະຕິຕຸກ ເຮົາຊິໄປຫາຊື້ຂອງກິນນີ້ແຫຼະ ວ່າຫິວເຂົ້າແລ້ວ ເຮົາຊິໄປຫາຊື້ ບ່ອນເຂົາຂາຍຊີ້ນ ນີ້ຂອງກິນ. ເຊີ ເຊີ ເຊີ. ຊື້ອົວ ອັນນີ້ກໍຈະມີໄຂ່ໄກ່ເພິ່ນຕົ້ມ. ໂອ້ ຄັກຢູ່. ໄຂ່ບໍ່? ເອົາໄຂ່ ເອົາເທົ່າໃດ? ໝໍ້ 10 ພັນ. 10 ພັນ. ຍັງ ເອົາເລີຍ 20 ພັນຊະ ກະແທນອີກະ. ໂອເຄ. ຫົວໜ້າເພິ່ນ ໂອ້ ປີ້ງໄກ່ສຸກແລ້ວບໍ່? ເອົາເລີຍ. ອັນນີ້ກໍຄືກັນບໍ່ ປີ້ງໄກ່? ອັນນີ້ໄມ້ລະ 10 ພັນເນາະ. ໂອເຄ. ຂອງກິນຂອງເຮົາກໍຈະມີໄຂ່ ແລ້ວກະປີ້ງໄກ່ເນາະ. ກິນມານຳມາ ພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ໄລຍະກິນເຂົ້ານີ້ແຮງຝົນຕົກ. ໂອ້ ພໍ່ແມ່ພີ່ນ້ອງເອີຍ ຝົນຕົກແຮງໆຂະໜາດ ຝົນຕົກຫຼາຍເລີຍ. ດີຄືກັນ ເຮົາມາຮອດນີ້ຝົນຕົກແຮງທີ່ສຸດເລີຍ ພໍ່ແມ່ພີ່ນ້ອງ. ອັນນີ້ກະມາຮອດໂຮງອະລຸນ ຢູ່ເມືອງກະລຶມເນາະ. ນີ້ສົ່ງດ່ວນ ເຂົ້າໄປໃນ ໃຫ້ເຂົາເຈົ້າໄປໃນໝາກແຕງ. ບໍ່ໃຫ້ຖ່າຍບໍ່? ບໍ່ ອ້າຍກໍອັດໄດ້ແຕ່ບໍ່ຢາກໃຫ້ເຫັນ. ເອີ ໂອເຄ. ອໍ ຈ່າຍປາຍທາງຮຽບຮ້ອຍ. ບິນທີ່ເຮົາຝາກສົ່ງ. ຕອນນີ້ເຮົາ ເຮົາກໍມາຮອດເມືອງແລ້ວ ຮອດໃນຕະຫຼາດ ມີແຕ່ເຮົາຊິເລາະຕິຕຸກ ເຮົາຊິໄປຫາຊື້ຂອງກິນນີ້ແຫຼະ ວ່າຫິວເຂົ້າແລ້ວ. ຕອນນີ້ເຮົາກໍອອກມາຈາກເມືອງຕະລຶມແລ້ວ ເພາະວ່າເຮົາແປງໂທລະສັບກະສຳເລັດຮຽບຮ້ອຍ ພໍ່ແມ່ພີ່ນ້ອງ. ຕອນນີ້ກະເວລາ 5 ໂມງແລງແລ້ວ ສ່ຳຊາຊິຮອດບ້ານນີ້ລະດັບ 7-8 ໂມງ 7-8 ໂມງກາງຄືນ. ແຕ່ວ່າເຄື່ອງກະບໍ່ມີຫຍັງ ເຮົາຊື້ ແຕ່ຊື້ປານິນໂລໜຶ່ງ. ປາດ ອ້າຍຄົນນີ້ຊິແມ່ນນ້ຳມັນເບິດ ເບິ່ງທາງເມືອງຕະລຶມ ທາງ ຍາກອີ່ຫຼີ ຂີ້ຕົມຫຼາຍ. ທາງບຸນ້ຳເລີຍ. ມີແຕ່ພີ່ນ້ອງເຈີກັນຢູ່ເສັ້ນທາງບ້ານເຮົາ ວ່າເຮົາຊິຮອດຈັກໂມງ. ລຳບາກສຸດໆ. ທາງທີ່ເຮົາຂີ່ມາ ກະເຫັນໄມ້ອັນນີ້ລົ້ມລົງ ພໍ່ແມ່ພີ່ນ້ອງ ແຕ່ວ່າຕອນມັນລົ້ມບໍ່ທັນຖ່າຍ. ໂອ້ ອັນຕະລາຍມາກ ອັນຕະລາຍສຸດໆ ແລະກະເຮົາເຈີສິ່ງທີ່ເຮົາບໍ່ເຄີຍເຫັນເມື່ອກີ້ ເໝືອນແບບຄືຄົນລັດທາງ. ບັນຍາກາດຕາມທາງ ພໍ່ແມ່ພີ່ນ້ອງ ແຕ່ວ່າສະຫງົບດີ ເຕັມແຕ່ດ້ວຍນ້ຳໝອກຄວບຄຸມ ພໍ່ແມ່ພີ່ນ້ອງ. ບັນຍາກາດກະເລີ່ມຄ່ຳມືດແລ້ວ ຕອນນີ້ກະ 5 ໂມງ 24 ແລ້ວ. ອັນນີ້ກະຮອດເສັ້ນທາງບ້ານເຮົາ ດິນບຸນເຈື່ອນ ພໍ່ແມ່ພີ່ນ້ອງ ລຳບາກສຸດໆເລີຍ ເສັ້ນທາງບ້ານເຮົາ. ໂຊເຟີຂອງເຮົາກະໃຫ້ແນ່ໄປ ແລ້ວກະບັນຍາກາດກະເລີ່ມມືດແລ້ວ ຍາກສຸດໆເລີຍ. ບັນຍາກາດກະເລີ່ມມືດຄ່ຳແລ້ວ ເຕັມແຕ່ດິນເຈື່ອນ. ເສັ້ນທາງມື່ນ. ຄອຍອັນນີ້ບໍ່ຮູ້ວ່າມັນຊິຂຶ້ນໄດ້ຫຼືບໍ່. ແຕ່ເຮົາບືນໄປເລີຍ ພໍ່ແມ່ພີ່ນ້ອງ. ຄອຍອັນນີ້ມັນບໍ່ຍາກ. ບ່ອນເທິງກໍມັນເຈື່ອນຄືກັນ. ໂອ້ ມື່ນ ພໍ່ແມ່ພີ່ນ້ອງ. ເຮົາຮອງແລ້ວ. ຍາກສຸດ ລົງ ຍາກ ໃຫ້ຫຼານຊາຍຜູ້ດຽວຂີ່. ນີ້ເຕັມ ມັນເຈື່ອນພຸ້ນ ເຕັມທາງເລີຍ. ພີ່ນ້ອງເອີຍ ໂອ້ ຕົກ ໄດ້ຢູ່ບໍ່? ກໍຍ່າງ ເພາະວ່າລົດໄປບໍ່ໄດ້. ໜ້ອຍດຽວກະຊິຕົກບ່ອນນີ້ພຸ້ນ ເປັນເຫວ ອັນຕະລາຍສຸດໆ ພໍ່ແມ່ພີ່ນ້ອງ. ຮອດບ່ອນນີ້ນີ້ແຮງຍາກອີກ ຍຸໄປກະ ຂະໜາດເຮົາຍ່າງຊື່ໆກະຍັງມື່ນ ສົມພໍລົດອີກມັນຊິຂຶ້ນໄດ້. ວ່າຂີ້ຕົມເຕັມ ຂຶ້ນເອົາ. ປາດ ເບິ່ງບັນຍາກາດທາງນີ້ ມ່ວນຄັກ ພໍ່ແມ່ພີ່ນ້ອງເອີຍ. ຄະແນຝົນບໍ່ໄດ້ຕົກຕອນແລງ ຕອນເຮົາຍ່າງເມືອ ດຽວໃຫ້ຫຼານຊາຍ ເຫື່ອເຮົານີ້ຍ່າງບໍ່ໄດ້ເລີຍ ມັນຕິດໃນເກີບເລີຍ ຂີ້ດິນ. ເຮົາຍ່າງນີ້ກະໄກເຕີບ ເພາະວ່າຄອຍໂຕນີ້ມັນຍາວ ຖ້າວ່າຄິງບຸກນີ້ໄປໄດ້ຢູ່ ພໍ່ແມ່ພີ່ນ້ອງ ແຕ່ວ່າຄິງມັນຢາກເບິດບຸກຂອງມັນ ກະເລີຍມັນມື່ນ ພໍ່ແມ່ພີ່ນ້ອງ. ແຕ່ວ່າບ່ອນນີ້ນີ້ມີຜີປ່າຊ້າ ເຂົາຝັງຄົນ ພໍ່ແມ່ພີ່ນ້ອງ.